ເບິ່ງໂຕນີ້ໜ້ອຍໜຶ່ງລະກະ ນີ້ແມ່ນປະເທດຂອງຂ້ອຍ. ປະເທດລາວເປັນປະເທດໜຶ່ງທີ່ສວຍງາມທີ່ສຸດໃນໂລກ. ແຕ່ຢູ່ເບື້ອງຫຼັງຂອງຄວາມສວຍງາມນັ້ນ ຍັງມີຄວາມໂສກເສົ້າ ແລະ ໂສກນາຖາກຳທີ່ໃຫຍ່ຫຼວງ. 4 ຊົ່ວໂມງຕໍ່ມື້, 7 ມື້ຕໍ່ອາທິດ, ເປັນໄລຍະເວລາ 9 ປີຢ່າງຕໍ່ເນື່ອງ. ມັນເປັນ ແລ້ວອັນລູກລະເບີດນີ້ມັນຢູ່ໃນດິນໄດ້ດົນສ່ຳໃດ ກ່ອນມັນຊິແຕກ? ມັນຈະບໍ່ກຳນົດເວລາເລີຍ, ມັນຈະມີຕະຫຼອດ. ຖ້າວ່າມັນຫາກແຊ່ນ້ຳ, ແຊ່ນ້ຳກໍພຽງແຕ່ວ່າທາງເບື້ອງນອກມັນແຕກອອກຊື່ໆ, ແຕ່ໃນດິນລະເບີດ ແລະ ແກັບທາງໃນມັນຍັງດີຄືເກົ່າ. ຖ້າເຮົາໄປ ແລ້ວມັນຍັງລະເບີດໄດ້ຄືເກົ່າ. ຄຳເວົ້າຂອງກິ່ງເພັດເຮັດໃຫ້ຂ້ອຍໜາວສັ່ນໃນເວລາເດີນທາງໄປສະໜາມເກັບກູ້ລະເບີດ. ຂ້ອຍຍັງຄິດຢູ່ຕະຫຼອດເວລາວ່າ ເປັນຫຍັງສົງຄາມຈຶ່ງຮ້າຍກາດ ແລະ ໂຫດຫ້ຽມແທ້? ສົງຄາມທີ່ເຂັ່ນຂ້າ ແລະ ເຮັດໃຫ້ມີການເສຍອົງຄະແກ່ປະຊາຊົນຜູ້ທີ່ບໍລິສຸດຢ່າງຫຼວງຫຼາຍ, ນັບທັງເດັກນ້ອຍ ແລະ ເດັກນ້ອຍເກີດໃໝ່. ສົງຄາມຍັງສືບຕໍ່ເຮັດໃຫ້ປະຊາຊົນໄດ້ຮັບບາດເຈັບມາຮອດທຸກມື້ນີ້. ໂຄງການທີ່ເກັບກູ້ລະເບີດແຫ່ງ ສປປ ລາວ ປະກອບມີ 11 ທີມງານທີ່ປະຕິບັດວຽກງານຢູ່ແຂວງຊຽງຂວາງ ເພື່ອເກັບກູ້ລະເບີດບໍ່ທັນແຕກ. ນີ້ກໍແມ່ນທີມງານກວດກູ້ທີ່ເປັນແມ່ຍິງທັງໝົດ. ພວກເຂົາກຳລັງກວດກູ້ເນື້ອທີ່ດິນເຮັດນາຢູ່ບ້ານຍວນທອງ ເມືອງແປກ. ອັນນີ້ມັນຕ້ອງໄດ້ຂຸດລົງໄປອີກບໍ່ ຫຼືວ່າບໍ່ຈຳເປັນລະ? ມາຊັກຊ້າກວ່ານີ້ ເພາະມັນສຽງດັງ ເຮົາຕ້ອງຂຸດໝົດ. ແຕ່ຖ້າຊິ້ນສ່ວນເຫຼັກ ເຮົາກໍເອົາອອກແລ້ວ ແຕ່ຖ້າແມ່ນລະເບີດນະ ແຕ່ຖ້າເຮົາ ເປົ້າໝາຍເຮົາຊອກຫາແຕ່ລະເບີດ ມັນຕ້ອງໄດ້ເອົາອອກມາເພີ່ມ. ຍາກ ຍາກ. ມາໂລດ ບໍ່ເປັນຫຍັງ. ຖ້າເຮົາບໍ່ຈັບ ບໍ່ກວນ ຖ້າເຮົາບໍ່ຈັບ ຈະບໍ່ມີ ການກະທົບ ມັນຈະບໍ່ແຕກ. ໄດ້ລະ ຂອບໃຈ ໄດ້ລະ ຂອບໃຈ. ຕື່ນເຕັ້ນ ເພາະວ່າບໍ່ເຄີຍເຫັນລະເບີດເປັນໆຈັກເທື່ອ ແລ້ວກະສຳຄັນແມ່ນບໍ່ເຄີຍເຫັນລະເບີດແຕກຕໍ່ໜ້າຈັກເທື່ອ 12 ລູກມື້ກີ້ນີ້. ຕອນລົງສະໜາມຫັ້ນຢ້ານ ແຕ່ວ່າມາຢູ່ນີ້ລະ ທາງທີມງານບອກວ່າມັນປອດໄພ 100% ເພາະວ່າລັດສະໝີມັນ 300 ແມັດ ກໍເລີຍ ໄດ້ລະ ຂອບໃຈ ໄດ້ລະ ຂອບໃຈ. ຕື່ນເຕັ້ນ ເພາະວ່າບໍ່ເຄີຍເຫັນລະເບີດເປັນໆຈັກເທື່ອ ແລ້ວກະ ສຳຄັນແມ່ນບໍ່ເຄີຍເຫັນລະເບີດແຕກຕໍ່ໜ້າຈັກເທື່ອ 12 ລູກມື້ກີ້ນີ້. ຕອນລົງສະໜາມຫັ້ນຢ້ານ ແຕ່ວ່າມາຢູ່ນີ້ລະ ທາງທີມງານບອກວ່າມັນປອດໄພ 100% ເພາະວ່າລັດສະໝີມັນ 300 ແມັດ ກໍເລີຍ ສິ່ງທີ່ຈະອອກໄປຫຼິ້ນ. ສະເພາະໃນປີຜ່ານມາ, ທີມງານນີ້ໄດ້ລົງຢ້ຽມຢາມໂຮງຮຽນ ແລະ ບ້ານຫຼາຍກວ່າ 600 ແຫ່ງ ແລະ ສາມາດເຂົ້າເຖິງປະຊາຊົນຫຼາຍກວ່າ 150,000 ຄົນ. ເຖິງແມ່ນວ່າມັນເປັນສິ່ງທີ່ໜ້າເສົ້າໃຈ ທີ່ໄດ້ເຫັນເດັກນ້ອຍຕ້ອງໄດ້ຮຽນຮູ້ກ່ຽວກັບສິ່ງທີ່ເປັນອັນຕະລາຍ, ແຕ່ມັນກໍເປັນສິ່ງສຳຄັນທີ່ພວກເຂົາຕ້ອງໄດ້ຮັບຮູ້ເຖິງຄວາມອັນຕະລາຍ, ເພາະວ່າຜູ້ຖືກເຄາະຮ້າຍສ່ວນຫຼາຍແມ່ນເດັກນ້ອຍ. ນອກຈາກນັ້ນ, ການສຶກສາກ່ຽວກັບລະເບີດບໍ່ທັນແຕກຍັງເປັນສ່ວນໜຶ່ງຂອງຫຼັກສູດການຮຽນການສອນຢູ່ໂຮງຮຽນຫຼາຍແຫ່ງໃນເຂດທີ່ຖືກຜົນກະທົບ. ປະຊາຊົນຫຼາຍກວ່າ 20,000 ຄົນໄດ້ເສຍຊີວິດ ແລະ ໄດ້ຮັບບາດເຈັບຍ້ອນລະເບີດບໍ່ທັນແຕກ. ຂ້ອຍໄດ້ຍິນວ່າໃນບໍ່ດົນມານີ້, ນາງ ຄຳເມືອງ ອາຍຸ 27 ປີ ໄດ້ປະສົບອຸບັດຕິເຫດຍ້ອນລະເບີດບໍ່ທັນແຕກຢ່າງໜ້າເສົ້າໃຈ. ຜົວຂອງລາວໄດ້ເສຍຊີວິດ ແລະ ລາວເອງໄດ້ຖືກບາດເຈັບສາຫັດ. ຂ້ອຍໄດ້ຕັດສິນໃຈໄປຢ້ຽມຢາມນາງ ຄຳເມືອງ ເພື່ອຮັບຟັງເລື່ອງຂອງລາວ. ໄປເຮັດໄຮ່ສາລີ. ຫ້າຄົນລະ ຜູ້ຊາຍແຕ່ຜູ້ດຽວ ລາວຜົວຫັ້ນ. ບາດນີ້ລະພໍດີເກີດເຫດ ລາວແບບວ່າລະເບີດຫັ້ນມັນຢູ່ໃນພື້ນດິນ ເຮົາລະບໍ່ເຫັນ. ບໍ່ເຫັນເປັນລະສັບຖືກ ເກີດເຫດຂຶ້ນມາລະເສຍຊີວິດ. ແບບວ່າຈົກວ່າລາວກຳລັງຂຸດຢູ່ ລະມັນໄປຖືກ ໄປຕຳລະເບີດ. ແມ່ນແລ້ວ. ມີໃຜບາດເຈັບແດ່? ບາດເຈັບສາມຄົນ. ແຕ່ວ່າແມ່ນຄົນອື່ນກໍບໍ່ເຖິງຂັ້ນຮ້າຍແຮງ ມີແຕ່ຂ້ອຍເອງນີ້ລະຮ້າຍແຮງກວ່າໝູ່ ຖືກໄສ້ ໄສ້ຂາສອງບ້ານ ກໍໄດ້ເມືອບ້ານ. ໃນເວລາລາວໄດ້ຮັບບາດເຈັບຈາກອຸບັດຕິເຫດລະເບີດບໍ່ທັນແຕກ, ເຊິ່ງໄດ້ເຮັດໃຫ້ພໍ່ເຖົ້າຂອງລາວເສຍຊີວິດ ແລະ ລາວເອງໄດ້ເສຍຕາຢ່າງຖາວອນ. ປັດຈຸບັນ ຊື່ຢີ້ມີອາຍຸ 15 ປີ ແລະ ໃຊ້ຊີວິດຂອງຄົນໜຸ່ມປົກກະຕິ ແລະ ສືບຕໍ່ມີຄວາມກ້າວໜ້າດີຢູ່ໂຮງຮຽນ. ຊື່ຢີ້ບອກຂ້ອຍວ່າ ຫຼັງຈາກສຳເລັດການສຶກສາແລ້ວ, ລາວຕ້ອງການມີວຽກເຮັດງານທຳທີ່ດີ ເພື່ອໃຫ້ລາວສາມາດລ້ຽງຄອບຄົວຂອງລາວໄດ້. ຂ້ອຍດີໃຈຫຼາຍທີ່ໄດ້ຍິນວ່າລາວມີຄວາມຫວັງ, ຄວາມຝັນ ແລະ ຄວາມທະເຍີທະຍານຄືກັນກັບຄົນໜຸ່ມທຸກຄົນ. ເຖິງແມ່ນວ່າຂ້ອຍຈະຮູ້ວ່າມັນບໍ່ເປັນການງ່າຍສຳລັບລາວ. ໂຊກດີທີ່ໃນປັດຈຸບັນຜູ້ລອດຊີວິດຈາກລະເບີດບໍ່ທັນແຕກໄດ້ມີໂອກາດໃນການເຂົ້າເຖິງການສຶກສາ ແລະ ວຽກເຮັດງານທຳຫຼາຍຂຶ້ນ ແລະ ກໍມີອົງການທີ່ໃຫ້ການຊ່ວຍເຫຼືອ ແລະ ສ້າງວຽກເຮັດງານທຳໃຫ້ກັບຜູ້ລອດຊີວິດຈາກລະເບີດບໍ່ທັນແຕກ ແລະ ຄອບຄົວຂອງພວກເຂົາ. ໜຶ່ງໃນບັນດາອົງການດັ່ງກ່າວ ແມ່ນສະມາຄົມທີ່ບໍ່ຫວັງຜົນກຳໄລຂອງທ້ອງຖິ່ນ ທີ່ມີຊື່ວ່າ ສະມາຄົມຊ່ວຍເຫຼືອຟື້ນຟູຄຸນນະພາບຊີວິດຂອງຄົນພິການ ແລະ ຜູ້ລອດຊີວິດຈາກລະເບີດ. ອົງການດັ່ງກ່າວແມ່ນຕັ້ງ